ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ໃນປະເທດ ແລະ ກະຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ມື້ນີ້ພີ່ນ້ອງເນາະ ບ່າວຊຽງກໍຢູ່ທີ່ວັດສີສະອາດໂພໄຊ ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງເນາະ. ເປັນວັດບ້ານຂອງບ່າວຊຽງເອງນີ້ແຫຼະພີ່ນ້ອງເອີຍ. ກະຄືເກົ່າພີ່ນ້ອງເນາະ ບ່າວຊຽງມາວັດກະມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີພີ່ນ້ອງເນາະ ຢູ່ທາງສະວີເດັນພຸ້ນແຫຼະພີ່ນ້ອງເອີຍເນາະ. ກະທາງຜູ້ໃຫຍ່ເພິ່ນກະກ່ອນໜ້າກະເພິ່ນສົ່ງປັດໄຈ ຫຼືວ່າຮ່ວມທຳບຸນໄປທາງບ່າວດີພີ່ນ້ອງເນາະ ແຕ່ບ່າວດີປະສານງານສົ່ງມາທາງໃຫ້ບ່າວຊຽງນີ້ມາເປັນສະພານບຸນໃຫ້ອີກລອບໜຶ່ງພີ່ນ້ອງເນາະ. ກະສົມທົບເລື່ອງອັນນ່າ ຫໍລະຄັງ ຫຼືວ່າຫໍກອງວັດບ້ານຂອງບ່າວຊຽງນີ້ແຫຼະພີ່ນ້ອງເນາະ. ກໍຖືວ່າຍັງຂາດຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ທາງເຈົ້າອາວາດເຮົາເພິ່ນຊີ້ແຈງມາພີ່ນ້ອງເນາະ ແຕ່ວ່າເຮົາຕ້ອງໄປຖາມລາຍລະອຽດເພີ່ມເຕີມອີກນຳກັນອີກລອບໜຶ່ງ ເພາະບ່າວຊຽງກໍມາຫຼາຍວັນກ່ອນແລ້ວພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນກະ ຕາມທີ່ເຮົາໄດ້ຄຸຍກັນກັບບ່າວດີ ກະເພິ່ນກະເງິນຈຳນວນນີ້ ເພິ່ນກະບໍ່ໄດ້ໃຫ້ໄປໃຊ້ຢ່າງອື່ນ ຄືໃຫ້ຂຶ້ນຢູ່ກັບທາງຫໍກອງພີ່ນ້ອງເນາະ ຊິໃຊ້ຈຳນວນອີ່ຫຍັງກໍແລ້ວແຕ່ວ່າຊັ້ນພີ່ນ້ອງເອີຍເນາະ. ດຽວບ່າວຊຽງຂໍອະນຸຍາດອ່ານລາຍຊື່ເຈົ້າພາບເຈົ້າສັດທາທີ່ເພິ່ນໄດ້ສົມທົບຫໍກອງວັດບ້ານຂອງບ່າວຊຽງພາຍໃນມື້ນີ້ກ່ອນພີ່ນ້ອງເນາະ. ໂດຍເພິ່ນຊື່ແມ່ນາພີ່ນ້ອງເນາະ ພ້ອມດ້ວຍຄອບຄົວ ຢູ່ທາງປະເທດສະວີເດັນພີ່ນ້ອງເອີຍເນາະ. ແມ່ນາພ້ອມດ້ວຍຄອບຄົວ ຈາກປະເທດສະວີເດັນພີ່ນ້ອງເນາະ ເປັນເງິນຈຳນວນ 5,000 ບາດພີ່ນ້ອງເອີຍເນາະ. ກາບສາທຸ ແລະ ອະໂມທະນາສາທຸບຸນນຳກັນພີ່ນ້ອງເນາະ ທີ່ໄດ້ສົມທົບຫໍກອງວັດບ້ານຂອງບ່າວຊຽງເນາະ. ກໍຂໍໃຫ້ແມ່ນາ ແລະ ພາຍໃນຄອບຄົວຢູ່ທາງສະວີເດັນ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ. ທຳການທຳງານສິ່ງໃດໃນຕອນນີ້ກໍຂໍໃຫ້ດຸ່ງໃຫ້ເດືອງໃນການທີ່ການງານຕະຫຼອດໄປເດີເນາະ. ສາທຸພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ເຮົາຊິເອົາເງິນຈຳນວນ 5,000 ບາດນີ້ໄປມອບ ຫຼືວ່າໄປຖວາຍໃຫ້ທາງວັດບ້ານຂອງບ່າວຊຽງເອງ ໄປເບິ່ງນຳກັນເດີພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະວັດວາອາຮາມກະຊິປະມານນີ້ແຫຼະພີ່ນ້ອງເນາະ. ວັດບ້ານຂອງບ່າວຊຽງພີ່ນ້ອງເອີຍ ກະຍັງຂາດຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເນາະ. ບ່າວຊຽງຂຶ້ນໄປທາງເທິງກ່ອນພີ່ນ້ອງເນາະ ທາງຍ່າເພິ່ນກະລໍຖ້າຢູ່ພີ່ນ້ອງເອີຍ. ອໍ ໂຈ້ ນີ້ກະຫໍກອງພີ່ນ້ອງເອີຍເນາະ ຫໍກອງອັນນ່າສັດທາ ຊື່ເພິ່ນນີ້ແຫຼະພີ່ນ້ອງເນາະ ແມ່ນ້ອຍ ພອງງວນ ຈາກ USA ພຸ້ນແຫຼະພີ່ນ້ອງເນາະ. ອັນນີ້ກໍເປັນທາງບ່າວບຸນ ທາງບ່າວຈັນເຮົາເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ. ຖືວ່າ ໂອ້ໂທ້ ໃຫຍ່ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ມານະມັດສະການທາງຍ່າກ່ອນເນາະ. ໂດຍ ນະມັດສະການເດີຍ່າເດີ. ຂໍຈະເລີນພອນລູກຫຼານ. ໂດຍ ຢູ່ດີມີແຮງ. ນີ້ຂ້ານ້ອຍຂໍໜີບໄມ້ນີ້ນະ. ອັນນີ້ນ້ຳຕວດເນາະຍ່າເນາະ. ດຽວວາງໄວ້ກ່ອນພີ່ນ້ອງເອີຍ. ເປັນເຈົ້າພາບຍ່າເນາະ ເພິ່ນໄດ້ ເພິ່ນມີຮ່ວມປັດຈິດປັດໄຈ ຫຼືວ່າສົມທົບມາທາງວັດບ້ານຂອງເຮົານີ້ແຫຼະ ເປັນເງິນຈຳນວນ 5,000 ບາດ. ໂດຍ ອັນຍ່າຈົດຊື່ບໍ່ຍ່າ? ຂຶ້ນໄປເອົາປຶ້ມກ່ອນເດີ. ຈົດຊື່ ຫຼືວ່າຈັ່ງອັນນັ້ນກໍໄດ້ ຊະດຽວຈົບຄລິບກ່ອນ ດຽວຂ້ານ້ອຍຊິບອກເພີ່ມເຕີມຫຍັງກໍໄດ້ເນາະ. ຂຶ້ນໄປຈົດເທິງເນາະ ຈົດຊື່ໄດ້ ຢາກໄດ້ລາຍລະອຽດ. ໂດຍ ໂດຍ ນີ້ພີ່ນ້ອງເນາະ ຈຳນວນ 5,000 ບາດພີ່ນ້ອງເອີຍ. ໃສ່ນີ້ເລີຍບໍ່ຍ່າ? ເອີ ໃສ່. ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍ. ດຽວເຄນຍ່າກ່ອນເນາະ. ສາທຸເນາະ ກະຈັ່ງບອກລາຍຊື່ເພິ່ນເນາະຍ່າເນາະ. ໄຊຍະທະນັງ ອິດຖາມິເດີ. ໂດຍ ກະເງິນຈຳນວນ 5,000 ບາດຍ່າເນາະ ທາງໃນຊື່ເພິ່ນ ຊື່ແມ່ນາ ພ້ອມດ້ວຍຄອບຄົວຢູ່ທາງສະວີເດັນ. ແມ່ນາ ແມ່ນາ ເດີ. ແມ່ອອກແມ່ໜ້າຢູ່ທາງໃສເກາະ? ສະວີເດັນ. ສະຕິວເລນ. ສະວີເດັນ. ສະວີເດັນເນາະ. ໂດຍ. ເດີ ມີໃຈໃສສັດທາ ອຸປະໂມທະນາ ປະກອບສ່ວນເຂົ້າວັດວາສາສະໜາເນາະ ເພື່ອສ້າງຫໍກອງເຮົານີ້ແຫຼະເນາະ. ເດີ ມີປັດໄຈຢູ່ 5,000 ບາດເນາະ ຍາພໍ່ກໍຮັບລຽບຮ້ອຍເດີ. ເຈົ້າກໍມີໃຈປະເສີດແທ້ແຫຼະ ມາຮ່ວມທຳບຸນ ຂໍໃຫ້ຄຸນຂອງພະເຫຼືອມງຳຕົວເຈົ້າເດີ ແມ່ອອກຈະໄດ້ມອງມົນເສົ້າ ມີໃຈອັນຊົມຊື່ນ ຕື່ນຂຶ້ນມາມື້ເຊົ້າໃຫ້ໃສແຈ້ງດັ່ງຕາເວັນ ເງິນຄຳຢ່າໄດ້ເວັ້ນ ໃຫ້ຊື້ຈ່າຍຂາຍດີ ຂໍໃຫ້ສຸກສົມຫວັງເດີສັດທາເຈົ້າ. ຈົກໃນຖົງອອກມາເຂົ້າປະນົມມືປ່ອນດົງບາດ ທັງຊາດນີ້ ແລະຊາດໜ້າ ໃຫ້ບຸນຄ້ຳຕະຫຼອດໄປເດີໂຍມເອີຍ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ສາທຸ. ຮັບພອນເປັນພາສາບາລີ. ຍະຖາ ປະລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະຍະໂທ ມະນີໂສ ຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັນຈານິໂຍ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອະຍັນຈະໂຂ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ທີຄະລັດຕັງ ຫິຕາຍະ ທະທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອະຍັນຫິ ທັດສິໂຕ ເປຕານະວຸສາ ຈະ ກັດຕາ ອຸຣາຣາ ພະລັນຈະ ພິກຂູນາມານຸປະທິນນັງ ໂຕຫິ ປຸນຍັງ ປະສຸດທັງ ອະນະປາຄັນຕິ ສາທຸ ສາທຸ. ຜູ້ຂ້າຢາດນ້ຳໃສ່ແຜ່ນດິນດຳ ຂໍໃຫ້ນາງທໍລະນີຈື່ຈຳເອົາໄວ້ ຂໍໃຫ້ນ້ຳຜູ້ຂ້າໄຫຼໄປ 100 ໂຍດ 100 ໂກດ ແລະ 1,000 ວາ ຂໍໃຫ້ໄປເຖິງບິດາມານດາ ແລະ ພໍ່ແມ່ ທັງເຖົ້າແກ່ ແລະ ຕາຍາຍ ທັງຜູ້ຕາຍ ແລະ ຜູ້ເກີດ ຜູ້ໃຫ້ກຳເນີດ ໃນວັດຕະສົງສານອັນໃດກໍດີ ຄືສັດໂຕສັ້ນ ແລະ ໂຕອີ ໂຕຜີ ແລະ ໂຕປອມ ໂຕຫອມ ແລະ ໂຕເໝັນ ໂຕເປັນ ແລະ ໂຕຕາຍ ໂຕຢູ່ນ້ຳ ແລະ ໂຕຢູ່ບົກ ມໍລະດົກຕັ້ງໄວ້ເປັນແດນ ຂໍໃຫ້ສັບພະສັດທັງຫຼາຍຈົ່ງຫຼີກເວັ້ນ 780,000 ຈັກກະວານ ຂໍໃຫ້ເຖິງປະລິນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ ສາທຸ. ໃຫ້ໄດ້ບຸນມາກໆເດີ ລູກຫຼານໄດ້ຢູ່ດີມີແຮງ. ກໍເບິດເທົ່ານັ້ນແຫຼະ. ກໍຖືວ່າເປັນ ຕອນນີ້ໄປຮອດໃສແລ້ວ ຍ່າງເພີ່ມເຕີມອີກເນາະ ທາງຫໍກອງເຮົາ. ທາງຫໍກອງເຮົາກໍໄດ້ 90 ເປີເຊັນແລ້ວແມ່ນເນາະ 90 ເປີເຊັນແລ້ວ ຍັງແຕ່ຂາດນ້ຳສີບັດນີ້ເນາະ. ຂາດນ້ຳສີ. ກັບໜຶ່ງມາກະຕໍ່ຍອດອັນພະຍານາກເຮົາແຫຼະ. ຄືຕາເຫັນນີ້ແຫຼະ. ດຽວນີ້ເພິ່ນກໍກຳລັງເຮັດພະຍານາກ ກໍໃສ່ແກະລິ້ງແກະລາຍເຂົ້າໄປເບິດແລ້ວ. ໂດຍ ໂດຍ. ໄດ້ 90 ເປີເຊັນນີ້ແຫຼະ. ປະມານ 90 ເປີເຊັນແລ້ວພີ່ນ້ອງເອີຍເນາະ. ໂດຍ ຖືວ່າເງິນຈຳນວນນີ້ກໍສົມທົບທາງຫໍກອງກໍຊິເປັນ ຫຼືນ້ຳສີບໍ່ຍ່າ ຫຼືວ່າ? ເປັນຊື້ ເພື່ອຊື້ນ້ຳສີ. ອໍ ໂຕນີ້ທາຂຶ້ນໄປທາງເທິງແບບ ທາແຕ່ເທິງລົງມາດຸ່ມ. ທາງແຕ່ເທິງລົງມາດຸ່ມ. ແລ້ວລົງມາ ແລ້ວລົງມາ ເງິນສ່ວນນີ້ກໍຊິໄປຊື້ນ້ຳສີ. ໂດຍ ສີນີ້ກໍຈັກບ໋ອງເທົ່າໃດເນາະຍ່າເນາະ? ອັນຊື້ນີ້ໝົດ 10,000 ບາດເດ້ຫັ້ນ ໝົດ 10,000 ບາດຫັ້ນ. ອໍ ສີໄດ້ ທາໄດ້ເທົ່ານັ້ນຫັ້ນ. ທີ່ເຄິ່ງສະເພາະຊຸດຫຼັງຄາເທິງ. ບໍ່? ຫຼັງຄາໝົດ 10,000 ແລ້ວ ໝົດໝື່ນ ແຕ່ວ່າມັນມີຫຼາຍສີແບບ ສີໃບໄມ້ ສີຂຽວເນາະ ໂດຍ ສີຂຽວແດ່ ສີແດງແດ່ ສີຂາວແດ່ ສີຄຳແດ່ ສີທອງເນາະ ສີຄຳ ຫຼາຍສີ. ມັນມີສີ່ແນວ. ປ່ອງໜຶ່ງນີ້ແພງບໍ່ຍ່າ? ປ່ອງໜຶ່ງ 2,000 ປາຍ. ປ່ອງໜຶ່ງເນາະ. 2,000 ປາຍ. ອໍ ປ່ອງໜຶ່ງກໍຊິປະມານໃຫຍ່ກວ່ານີ້ໜ້ອຍໜຶ່ງເນາະ. ມັນມີຢູ່ດອກ ກໍທາຢູ່ ກໍໃຫຍ່ເຕີບແລ້ວເຮີ້ຍ ອັນນີ້ລະ. ສ່ຳປ່ອງນ້ຳສີເຮົາລະ ສີຄຳ. ຖ້າວ່າຜູ້ໃດມີໃຈໃສ່ສັດທາເນາະ ກໍບໍ່ໃຫ້ຊື້ນ້ຳສີມາໂລດ ເພາະວ່າມັນບໍ່ເຂົ້າກັນ. ເອົາເງິນມາຖວາຍນະ ຍັງພໍໄປຊື້ກັບພໍ່ໃຫຍ່ເພິ່ນ ມັນຈັ່ງເຂົ້າກັນນະ. ແບບວ່າໃຫ້ທາງຜູ້ເພິ່ນທີ່ ຄັນເຮົານີ້ເລີຍ ຄັນເຮົາຊື້ມາໂລດ ມັນຊິເສຍ ເສຍຫຍັງ ມັນທາບໍ່ເຂົ້າກັນ ບໍ່ເອົາທາ. ມັນຊິຂີ້ຮ້າຍເນາະ. ກໍຖືວ່າເປັນມອບເປັນເງິນສົດ ແລ້ວກໍມອບໃຫ້ທາງ ເພິ່ນໄປຊີ້ແຈງເອງພີ່ນ້ອງເອີຍ. ເລື່ອງສີ ນ້ຳສີເນາະ. ເງິນສ່ວນນີ້ກໍຊິໄປເລີ່ມຊື້ນ້ຳສີຫັ້ນແຫຼະ. ໂອ້ ມັນໃກ້ຊິແລ້ວເດ້ ບັດໜຶ່ງມາເຈົ້າກໍຂາດນ້ຳສີ ຖ້າບໍ່ມີນ້ຳສີກໍສ່ຳບໍ່ແລ້ວເດ້ວ່າເນາະ. ໂດຍ ນັ້ນແຫຼະ ມັນກໍຂຶ້ນຢູ່ກັບລົງສີສຸດທ້າຍຫັ້ນແຫຼະ. ລົງສີລົງຫຍັງກໍລຽບຮ້ອຍບັດ. ກະທາງວັດກະເປັນພວກແຮ່ພວກຊາຍຫຍັງຊີ້ກະຍັງ ຍັງແຮ່ຊາຍເດີ ລູກຫຼານຜູ້ໃດມີໃຈໃສສັດທາເນາະ ລົງມາປະກອບສ່ວນ ຊື້ແຮ່ຊື້ຊາຍ ຊື້ປູນ ປູນກໍເອົາແຕ່ປູນແດງ ເພື່ອມັນຮັບປະກັນ ແມ່ນບໍ່ ປູນເທ. ໂດຍ ນະ ຄັນວ່າຊິຊື້ມາໂລດນັ້ນ ມັນເທພື້ນບໍ່ຫຍັງ? ເທພື້ນເທຫຍັງນັ້ນເນຍ. ເທພື້ນນີ້ເຮົາຕ້ອງໃຊ້ເຫຼັກນຳບໍ່ຫຍັງ? ບໍ່ ມັນແລ້ວກໍແລ້ວອັນນັ້ນ. ອໍ ອັນເທພື້ນດິນເຮົາ ພື້ນເດີ່ນທຳມະດາ. ໂດຍ ບໍ່ ເຮົາບໍ່ໄດ້ໃຊ້ເຫຼັກ ບໍ່ໃຊ້ເຫຼັກກໍບໍ່ເປັນຫຍັງ ເພາະວ່າດິນເຮົາມັນໄດ້ມາດຕະຖານແລ້ວ ແຕ່ເຮົາເທນີ້ບາງໆ ເຮົາກໍຍັງລົດໜັກບໍ່ໜັກເຂົ້າມາກໍຍັງບໍ່ເປັນຫຍັງຫັ້ນນະ ບໍ່ຢ້ານ ບໍ່ຢ້ານຫຼຸບ. ໂດຍ ໂດຍ ຢ້ານວ່າມັນແຕກມັນຫຍັງ. ບໍ່ ບໍ່ມີແຕກ ບໍ່ແຕກບໍ່ຫຍັງ. ເຮົາເທນະ ເຮົາເທຊິນໜາໆແດ່ ກະເປືອງປູນ ຢ່າມັນດອກ ປານໃດມັນໄດ້ມາດຕະຖານເນາະ. ໂດຍ ບໍ່ເປັນຫຍັງ. ໂດຍ ປູນແດງນີ້ອາດຈະແຂງມາດຕະຖານດີສຸດລະ. ແຂງມາດຕະຖານ ຄັນເຮົາຊິໃສ່ເຫຼັກໃສ່ຫຼາ ທຶນເຮົາບໍ່ເຖິງປານນັ້ນຊັ້ນດອກ. ມັນຫຼາຍຢ່າງຫຼາຍແນວເນາະ. ຫຼາຍຢ່າງຫຼາຍແນວ ໜຶ່ງມາເຫຼັກກະແພງແມ່ນບໍ່? ແຕ່ເກົ່າຫີນເຮົາຊື້ຄັນລົດໜຶ່ງມີແຕ່ 5-6 ແສນຫີນແມ່ນບໍ່? ອັນນີ້ຄັນລົດໜຶ່ງລ້ານກີບໂລດໃດ໋ ຊາຍນີ້ 7 ແສນ. ອໍ ໂທ້ ພີ່ນ້ອງເອີຍ ເຂົາກະບໍ່ຕິເຂົາແຫຼະເນາະ ແຕ່ວ່າ ຄ່ານ້ຳມັນ ຂຶ້ນຫຼາຍ. ແລ້ວກໍມັນຊິເປືອງຫຼາຍ ເປືອງກັບມັນກະຄ່າມັນກະສູງ. ໂດຍ ແລ້ວກະອັນວ່າໄດ້ຍິນວ່າທາງພະອາຈານວ່າຊິມາອີກພຸ້ນບໍ່ຍາ? ມາແລ້ວ ມື້ວັນທີ 11 ນີ້ແຫຼະ. ອໍ ພະອາຈານທີ່ເປັນເສົາຫຼັກທີ່ຫໍກອງນີ້ແຫຼະພີ່ນ້ອງເນາະ ຢູ່ທາງມະຫາສາລະຄາມພີ່ນ້ອງເນາະ ຢູ່ບ້ານໂພນທອງ ອຳເພີຊຽງເງິນ ຈັງຫວັດມະຫາສາລະຄາມເນາະ. ເພິ່ນຊິໄດ້ເດີນທາງມາວັນທີ 11 ຊັ້ນບໍ່ຍາ? ວັນທີ 11 ວັນທີ 11 ນີ້ແຫຼະ ວັນທີຊິຮອດນີ້ ມື້ນີ້ກໍວັນທີ 9 ບໍ່? ໂອ້ ທີ 9 ອີກສອງສາມມື້ໜຶ່ງອັນນີ້ເນາະ. ສອງສາມມື້ມັນກໍມາ. ໂດຍ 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 ໂທມາຢູ່ ເອົາ ກັບເອົາເງິນມາແດ່ເດ້ ມາຖວາຍນີ້ແຫຼ້ວ ພໍໃຫ້ມັນແລ້ວນີ້ແຫຼະ. ໂດຍ ເພີ່ມເຕີມຈາກຫໍກອງໄປອີກເນາະ. ຫໍກອງນີ້ກໍສ່ຳເພິ່ນ ເພິ່ນໄດ້ເປັນເຈົ້າພາບເຈົ້າສັດທາ. ໂດຍ ກໍຊິ ຍາພໍ່ຊິເຮັດກໍດີ. ໂດຍ ເພິ່ນວາງເງິນໃຫ້ແສນໜຶ່ງໂລດ ຍາພໍ່ຈັ່ງເຮັດປຸບປັບໂລດນະ. ເລີຍວາງພື້ນຖານ ເລີຍວາງພື້ນຖານ ແຕກມາຮອດທຸກມື້ນີ້ເລີຍເນາະ. ຊັ້ນດອກ ເຮົາກໍໄດ້ຍ້ອນເພິ່ນຫຼາຍຢູ່. ສິມເພິ່ນກໍມາອຸປະໂມທະນານຳແມ່ນບໍ່? ກຸຕິເພິ່ນກໍຊ່ວຍເນາະ ເອົາຜ້າປ່າມາທອດກໍໄດ້ 2 ແສນປາຍເນາະ 280,000 ບາດ. ຍາພໍ່ກໍສ້າງກຸດຊຸດນັ້ນກໍດີ ທາງອາຈານວິໄລ ຢູ່ຈັງຫວັດສາລະຄາມ. ບັດຫໍກອງອີກ ມື້ອື່ນ ມື້ວັນທີ 11 ເພິ່ນກໍມາອີກນະ ກໍບໍ່ເປັນຫຍັງ. ເພິ່ນຊິມານີ້ຫຼາຍເດ້ນີ້ເນາະ ແມ່ອອກແມ່ຕົນຍາດໂຍມຈະວ່າມາສອງສາມຄັນລົດພຸ້ນຈັກ. ບໍ່ ມາແຕ່ສອງສາມຄົນເພິ່ນແຫຼະ. ອໍ ບໍ່ໄດ້ຕາມມາບໍ່ພວກນີ້? ບໍ່ ຄືຊິບໍ່ມີຜູ້ຕາມມາ. ອໍ ບໍ່ທັນໄດ້ເຂົ້າ ບໍ່ທັນໄດ້ຖາມເພິ່ນດອກ ຊິມາຈັກຄົນເທົ່ານັ້ນເທົ່ານີ້ ເພິ່ນບໍ່ໄດ້ເວົ້ານະ. ກໍຖືວ່າອອກພັນສາແລ້ວເນາະ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ແຕ່ກ່ອນເຂົ້າພັນສາເພິ່ນກໍໄດ້ມານຳເງິນຈຳນວນທີ່ມາປັກຫຼັກປັກຖານໃນທາງຫໍກອງ ແລ້ວກໍອອກພັນສາແລ້ວເພິ່ນກໍຊິມາຢ້ຽມມາຢາມບັດນີ້ ແຕ່ວ່າວັນທີ 11 ນີ້ຊິມາຢ້ຽມມາຢາມເບິ່ງທາງຫໍກອງເຮົາພີ່ນ້ອງເອີຍ. ສຳລັບທາງພະອາຈານຢູ່ທາງມະຫາສາລະຄາມພຸ້ນແຫຼະພີ່ນ້ອງເນາະ. ກໍມີແຕ່ວ່າຂ້ານ້ອຍກໍຊິກາບນະມັດສະການ ແລ້ວກໍຊິໄປຕວດນ້ຳ ແລ້ວກໍຊິໄປຖ່າຍໃຫ້ພີ່ນ້ອງເບິ່ງນຳກັນອີກລອບໜຶ່ງເນາະຍາເນາະ. ໄປ ຕອນນີ້ອັນນ່າຢູ່ນຳກັນຈັກອົງເນາະຍາ ຕອນນີ້? ຢູ່ນຳກັນຈົວຫົກອົງ ຍັງພໍຜູ້ດຽວ. ໂດຍ ພະອົງໜຶ່ງພີ່ນ້ອງເອີຍ ຈົວຫົກ ຖືວ່າເປັນເນນນີ້ແຫຼະພີ່ນ້ອງເນາະ ຫົກ ເປັນເຈັດເນາະ. ເປັນເຈັດອົງ. ແຕ່ວ່າທັງຈົວກໍຂຶ້ນຢູ່ກຸຕິເບິດແລ້ວເນາະ ດຽວນີ້ງຽບ. ໂດຍ ເນາະ ກໍຂ້ານ້ອຍກໍຊິນະມັດສະການໄປຕວດນ້ຳກ່ອນບັດນີ້. ໄປ ໂຊກດີ ໂຊກດີ ລູກຫຼານຢູ່ດີມີແຮງ. ໂຊກເນາະ. ສາທຸພີ່ນ້ອງເອີຍເນາະ. ໂດຍບຸນອັນໃດທີ່ໄດ້ທຳພາຍໃນມື້ນີ້ ກໍຂໍໃຫ້ກັບໄປຮອດໄປເຖິງທາງແມ່ນາເນາະ ຢູ່ທາງປະເທດສະວີເດັນ ພີ່ນ້ອງເອີຍເນາະ. ກໍຂໍໃຫ້ຮອດໃຫ້ເຖິງເຈົ້າກຳນາຍເວນ ພີ່ນ້ອງເນາະ. ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ ຖ້າໄດ້ຮັບສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປເດີເນາະ ສຳລັບແມ່ນາທາງຢູ່ປະເທດສະວີເດັນ ພີ່ນ້ອງເອີຍເນາະ. ມາ ໂອເຄ ພີ່ນ້ອງເນາະ ກໍຖືວ່າໄດ້ຕວດນ້ຳໄປໃຫ້ທາງເຈົ້າກຳນາຍເວນ ທາງອັນນ່າແມ່ນາ ພີ່ນ້ອງເນາະ ຢູ່ທາງສະວີເດັນ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເນາະ ດຽວເຮົາໄປເບິ່ງລະອຽດນຳກັນອີກຮອບໜຶ່ງ ພີ່ນ້ອງເນາະ ຢູ່ຫໍກອງນຳກັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ອັນນີ້ກໍຈະເປັນເກັດ ຫຼືວ່າພະຍານາກຫັ້ນແຫຼະ ພີ່ນ້ອງເອີຍ. ດຽວເຮົາມາເບິ່ງນຳກັນເນາະ ເບິ່ງວິທີເພິ່ນຕິດລວດລາຍນຳກັນຈັກເລັກຈັກນ້ອຍ ພີ່ນ້ອງເອີຍ. ໂອ້ ສະບາຍດີເດີຊ່າງເດີ. ໂອ້ ເນາະ ມີແຕ່ໄວລຸ້ນເດີຊ່າງນີ້ ຖືວ່າຄັກເດ້ ພີ່ນ້ອງເອີຍນີ້. ຖ້າບໍ່ມີບຸນວາສະໜາແລ້ວນີ້ ເຮັດບໍ່ໄດ້ເດ້ນີ້. ອໍ ໂທ້ ເນາະ ອັນນີ້ເພິ່ງຕິດໃໝ່ອັນນີ້ເນາະ. ແມ່ນໆ. ນີ້ເດ້ພີ່ນ້ອງເອີຍ. ຖືວ່າໃຈເຢັນນີ້ລໍແຫຼະນີ້ເນາະ. ແມ່ນ. ອໍ ໂທ້ ມາເບິ່ງມຸມນີ້ອີກ ອັນນີ້ກໍຊິໃຈເຢັນນີ້ດອກນີ້ເນາະ. ດຽວເຂົ້າມາເບິ່ງຂ້າງໃນກ່ອນເນາະ ຂຶ້ນມາຄັ້ງແລກ. ໂອ້ ເນາະ ບັນໄດຍັງບໍ່ທັນແລ້ວຢູ່ເນາະ. ໂອ້ຍ ນ້ອງເອີຍ ນີ້ ອັນນີ້ຈະເປັນ ນີ້ທາງບັນໄດຂຶ້ນເນາະ. ນີ້ແຫຼະພີ່ນ້ອງ ຊັ້ນທີສອງ ທີສາມ ເພື່ອຕິດຫຼອກໄຟຫຼອກຫຍັງພີ່ນ້ອງເນາະ ລົງສີ ຫຼາຍຢ່າງເດນີ້ພີ່ນ້ອງເອີຍ. ໂອ້ໂທ້ ລວດລາຍພີ່ນ້ອງເນາະ. ອັນນີ້ກໍຈະເປັນທັງລູກຕິ່ງພີ່ນ້ອງເອີຍ. ຖືວ່າພື້ນທີ່ນີ້ກວ້າງຂວາງເລີຍພີ່ນ້ອງເນາະ ເອົາໄວ້ສຳລັບວາງ ເອົາ ກອງພີ່ນ້ອງເອີຍ ຫຼືວ່າຫໍກອງ. ເທິງໆ ພຸ້ນກໍຊິວາງອີກ ເປັນພວກແນວເສີມຫັ້ນແຫຼະພີ່ນ້ອງເນາະ ຫຼາຍສິ່ງຫຼາຍຢ່າງ. ນີ້ເພິ່ນແຕ່ງຢູ່ນີ້ເນາະ. ໄປ ໂອເຄພີ່ນ້ອງເນາະ ກໍຊິປະມານນີ້ ເພາະວ່າຊິຂຶ້ນໄປທາງເທິງບໍ່ໄດ້ພີ່ນ້ອງເອີຍ ບັນໄດຍັງບໍ່ທັນແລ້ວຢູ່ເນາະ. ສຽງຂໍອະນຸຍາດລົງໄປຂ້າງລ່າງກ່ອນບັດນີ້ເນາະ. ອ້າວເນາະ ໂອ້ໂທ້ ໄດກໍບໍ່ຊັນ ພໍດີງາມເນາະ ບໍ່ເຖິງກັບຊັນປານໃດພີ່ນ້ອງເອີຍ. ມີຢູ່ສອງ ສີ່ ຫົກ ເຈັດຂັ້ນ ແປດຂັ້ນ. ໂອເຄພີ່ນ້ອງເນາະ ກໍຊິຕາມລະດັບຂັ້ນຕອນໄປເລື້ອຍໆ ພີ່ນ້ອງເນາະ. ທາງຊ່າງເພິ່ນກໍກຳລັງແກະລວດແກະລາຍທາງພະຍານາກຢູ່ພີ່ນ້ອງເອີຍ ແລ້ວກໍຂາດຫຼາຍຢ່າງຢູ່ພີ່ນ້ອງເນາະ ເປັນທັງບັນດອກບັນໄດພີ່ນ້ອງເອີຍ. ຍັງຂາດເຈົ້າພາບເຈົ້າສັດທາຢູ່ພີ່ນ້ອງເນາະ ຍັງ ເພາະວ່າເພີ່ມເຕີມພີ່ນ້ອງເອີຍ ຫຼາຍຢ່າງເນາະ. ທັງສີເທິງພຸ້ນກໍຊິໄດ້ແຕ່ຊຸດເທິງພີ່ນ້ອງເນາະ ເປັນນ້ຳສີ ນ້ຳສີກໍມາມື້ນີ້ກໍສົມທົບມາຈຳນວນ 5,000 ບາດພີ່ນ້ອງເນາະ. ທາງພະອາຈານເພິ່ນກໍຊິໄດ້ເອົາເງິນຈຳນວນນີ້ໄປຊື້ສີພີ່ນ້ອງເອີຍເນາະ ມາຍ້ອມນີ້ແຫຼະພີ່ນ້ອງເອີຍ. ໂດຍກໍເປັນເງິນຂອງທາງແມ່ນາພີ່ນ້ອງເນາະ ຢູ່ທາງປະເທດສະວີເດັນພີ່ນ້ອງເອີຍເນາະ ກໍໄດ້ສົມທົບສ້າງຫໍກອງວັດບ້ານຂອງຊຽງນີ້ແຫຼະພີ່ນ້ອງເອີຍເນາະ. ກໍຂໍໃຫ້ແມ່ນາ ແລະ ພາຍໃນຄອບຄົວ ບຸນ ແລະ ບາລະມີພາຍໃນມື້ນີ້ເນາະ ກໍຂໍໃຫ້ກັບໄປປົກປ້ອງຮັກສາທາງແມ່ນາຢູ່ທາງສະວີເດັນພີ່ນ້ອງເອີຍ. ທຳການທຳງານສິ່ງໃດໃນຕອນນີ້ ກໍຂໍໃຫ້ດຸ່ງໃຫ້ເຮືອງໃນການທີ່ການງານຕະຫຼອດໄປເດີເນາະ. ສາທຸພີ່ນ້ອງເອີຍເນາະ. ສຳລັບມື້ນີ້ພີ່ນ້ອງເນາະ ບ່າວຊຽງກໍຕ້ອງກາບຂອບບຸນຂອບຄຸນພໍ່ແມ່ພີ່ນ້ອງອີກຄືເກົ່າພີ່ນ້ອງເນາະ ທີ່ເຂົ້າມາກົດຕິດຕາມ ແລະ ຮັບຊົມຄລິບຂອງບ່າວຊຽງພີ່ນ້ອງເນາະ. ໂດຍສຳລັບມື້ນີ້ພີ່ນ້ອງເນາະ ບ່າວຊຽງກໍຊິໄດ້ລາພໍ່ແມ່ພີ່ນ້ອງເຮົາໄປພຽງເທົ່ານີ້ກ່ອນພີ່ນ້ອງເນາະ. ໂດຍໄວ້ມາພົບມາເຈີກັນໃນຄລິບໜ້າອີກຕໍ່ໄປພີ່ນ້ອງເອີຍເນາະ. ສາທຸ ແລະ ອະນຸໂມທະນາບຸນນຳກັນເດີພີ່ນ້ອງເນາະ. ໄປເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີ.